ຄ່ຳພໍດີ. ນ້າບ່າວ ງາມບໍ່ເຮືອນຫຼານ? ຮະ? ງາມບໍ່ເຮືອນຫຼານ? ຈັ່ງຊີ້ເດີຫຼາຍ. ງາມບໍ່? ຍົກໂປ້ໃຫ້ເລີຍ. ຊິທັນບໍ່? ຍັງບໍ່ມີເງິນ. ຍັງບໍ່ມີເງິນ. ໄອ້ເນາະ ຫຍິບຜືນເທົ່າໃດຫຍິບນະ? 70 ແຕ່ກ່ອນນະ 10 ພັນຫາ 20 ພັນ. ແຕ່ກ່ອນນະ. ໂດຍ. ດຽວນີ້ເດ້ຊະ? 70 80. 70 80. ໂດຍ ມັນແພງ. ເອົາ ສະບາຍດີປ້າລຸງກ່ອນລູກຫຼານ. ສະບາຍດີເດີ. ຈົນລືມ. ມາແຕ່ຊົມເຮືອນງາມ ຈົນລືມວ່າສະບາຍດີປ້າລຸງ. ເອົາຈັ່ງຊີ້ ຕັດຢູ່ໃສໄປຕັດນະ? ຢູ່ບ້ານດົງ. ບ້ານດົງນີ້. ເອົາບໍ່ ລະບ່າວຊິເອົາໃຫ້. ເງິນໃຜ? ຮະ? ເງິນໃຜ? ເງິນເຈົ້າຫັ້ນແຫຼະ. ເອົາ ກໍວ່າຢ້ານ ເຈົ້າຢ້ານມັນບໍ່ມີສິນໃສ່ຂຶ້ນເຮືອນງາມນີ້. ຜືນເທົ່າໃດ? 70. ໂດຍ ຂຶ້ນບໍ່ໄດ້ ຖ້າສິ້ນບໍ່ງາມກໍຢ່າ. ຮະ? ບໍ່ມີຊົງເສື້ອກໍຢ່າ ເຮົາມີແລ້ວຊົງເສື້ອເກົ່າເດ້. ຢ້ານຂອງກິນນັ້ນເດ້ ເຂົາຂຶ້ນເຮືອນຂອງກິນຈັກກິນອີ່ຫຍັງ. ຢ້ານບໍ່ມີເງິນຊື້ຂອງກິນ. ໂດຍ. ເອົາເຖາະນາ 70 ພັນໜຶ່ງ. ຂອງກິນບໍ່ແມ່ນ 70 ພັນເດ້. ບໍ່ແລ້ວ ສິ້ນນະ ຢ້ານວ່າຢາກໃສ່ງາມໆ ລະບ່າວຊິເອົາເງິນໃຫ້ແລ້ວໄປຕັດ. ໂດຍ. ໄດ້ບໍ່? ໄດ້. ອີ່ຫຼີ? ດີໃຈ. ແທ້ບໍ່ລະບ່າວ? ແທ້ ລະບ່າວຊິຕົວະຫຍັງ? ບໍ່ໄດ້ຫຍອກເດ້. ບໍ່ຫຍອກ ຊ່ຳ 70 ພັນ ລະບ່າວຊິໃຫ້ແສນໜຶ່ງໂລດ. ໂອ້ຍ ດີໃຈ. ໄດ້ສີບົວ. ຫຍັງຊະ? ນີ້ບໍ່ແມ່ນເສື້ອໄປຕັດ ເສື້ອເຂົາເອົາຜົວ. ເສື້ອເຂົາເອົາຜົວ. ໂດຍ. ເສື້ອແຕ່ງງານນີ້ບໍ່? ໂດຍ. ໂອ້ຍ ມື້ວານນີ້ມາແລ້ວ ພໍດີຝົນຕົກວ່າຊັ້ນ ກໍເລີຍແວະໃນຮ້ານເພິ່ນ ພັດບໍ່ມີ ກໍເລີຍໄດ້ແຕ່ບານນີ້ມາໃຫ້. ມາພົບພໍ້ກັນເນາະພີ່ນ້ອງ. ໂຕ ມາອີກມື້ນີ້ຖືວ່າຊິແລ້ວແລ້ວກໍວ່າໄດ້ເດ້ພີ່ນ້ອງເອີຍ ລະຫວ່າງຢາຍເສັ້ນຜ້າເນາະ. ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີກັນ FC ເບິດສູ່ຄູ່ສູ່ຄົນ ພົບເຈີກັນເນາະ. ໃນຄລິບນີ້ກໍມາອັບເດດຄວາມຄືບໜ້າຂອງເຮືອນນ້ອງໃຈດີອີກຮອບໜຶ່ງພີ່ນ້ອງເອີຍ. ຊ່າງເພິ່ນກຳລັງຊິຂຶ້ນໄປຍິງອັນນັ້ນບໍ່ ບາດນີ້ ໂຕຄອບ ອັນໂຕເທິງບໍ່ພີ່ນ້ອງເອີຍເນາະ. ຖືວ່າມາຊ່ອຍກັນກັນຫຼາຍພີ່ນ້ອງ ລູກມືລາວ ສີ່ຫ້າຫົກຄົນພຸ້ນແຫຼະມື້ນີ້ນະ. ມື້ນີ້ອາດຈະໄດ້ໃສ່ໄມ້ພາເຊລາພີ່ນ້ອງ ເພາະວ່າໄມ້ພາເຊລານີ້ຕຽມພ້ອມແລ້ວ ວົງກົບ ແລະ ບານປະຕູຕ່າງໆ ຕຽມພ້ອມແລ້ວເນາະ. ມື້ນີ້ອາດຈະໄດ້ໃສ່ພີ່ນ້ອງ ດຽວຖ້າເບິ່ງນຳກັນເນາະພີ່ນ້ອງເນາະ. ແຕ່ວ່າກ່ອນອື່ນພີ່ນ້ອງເອີຍ ທາງບ່າວຕູນເຫັນແນມເຈົ້າຂອງບ້ານເພິ່ນຢືນເບິ່ງຢູ່ ຊົມເຮືອນງາມແຫຼະ ເບິ່ງນ້ອງໃຈດີພີ່ນ້ອງເອີຍ. ແນມຊ້າຍແນມຂວາ ແຍງຊ້າຍແຍງຂວາຢູ່ ໝໍ້ຈໍ້ຈັ້ນເຂົ້າມາແລ້ວບາດນີ້. ເອົາ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງ ທີ່ນີ້ແຫຼະເນາະ ໄດ້ເຮືອນຫຼັງໃໝ່ຫຼັງງາມເນາະ. ຕຽມຂຶ້ນໄປນັ້ນບໍ່ ບໍ່ເນາະປູນະ ຂຶ້ນໄປຫຼົບຕົວເທິງບໍ່? ເພາະວ່າພຸ້ນພີ່ນ້ອງເອີຍ ຕົວນັ້ນ ເອົາຕົວຄອບ ຄອບຄ້າຍໆ ຄືເຮືອນນັ້ນແຫຼະ ນ້ອງແຕ່ງຈິງເນາະ. ມື້ວານນີ້ກໍເພິ່ນເມືອຊ່ວງຝົນຕົກ ເຖິງຄ່ຳພໍດີ. ນ້າບ່າວ ງາມບໍ່ເຮືອນຫຼານ? ຮະ? ງາມບໍ່ເຮືອນຫຼານ? ຈັ່ງຊີ້ເດີຫຼາຍ. ງາມບໍ່? ຍົກໂປ້ໃຫ້ເລີຍ. ຊິແລ້ວແລ້ວຕິ? ໂດຍ. ເພິ່ນເລັ່ງມືໄດ້ເດ້ນີ້ນະ. ຂ້ອຍຕຽມສິ້ນມາແລ້ວ. ຕຽມສິ້ນໄວ້ແລ້ວ? ໂດຍ. ເວົ້າອີ່ຫຼີນະ? ອີ່ຫຼີ ແຕ່ຍັງບໍ່ໄດ້ຫຍິບ. ສິ້ນທີ່ນັ້ນຈະເວົ້າມື້ນັ້ນບໍ່? ໂດຍ. ເຈົ້າຄືບໍ່ໄປຫຍິບລູກລະ? ບໍ່ ໄປຫຍິບກັບແມ່. ເຈົ້າໄປຫຍິບແມ່ຈັກໜ່ອຍ ເຮືອນແລ້ວນີ້ ຫາມື້ຂຶ້ນເດ້ນີ້. ຕອນນີ້ ຊິທັນບໍ່? ຍັງບໍ່ມີເງິນ. ຍັງບໍ່ມີເງິນ. ໄອ້ ເນາະ. ຫຍິບຜືນເທົ່າໃດຫຍິບນະ? 70 ແຕ່ກ່ອນນະ 10 ພັນຫາ 20 ພັນ ແຕ່ກ່ອນນະ. ໂດຍ. ດຽວນີ້ເດ້ຊະ? 70 80 70 80. ໂດຍ ມັນແພງໂພດ ມັນແພງ. ໂດຍ. ຜືນດຽວນັ້ນບໍ່ສິ້ນເຈົ້ານະ? ໂດຍ ຂ້ອຍຫາກະຊື້ໄດ້. ໃສ? ອັນສີສິ້ນເຈົ້າເວົ້າຄືຄົນເຖົ້າເວົ້າ ມັນກໍເວົ້າແມ່ນບໍ່? ເຈົ້າວ່າບໍ່ງາມແມ່ນບໍ່? ໂດຍ. ເຈົ້າເປັນຄົນເລືອກບໍ່ແມ່ນຕິລະ? ກະເປັນຄົນເລືອກ ແຕ່ນ້ອງລຽງສີລາວງາມ. ບໍ່? ນ້ອງລຽງກະຕັດແລ້ວ? ຍັງ ຍັງຢູ່. ລາວກະບໍ່ມີເງິນ ລາວຊື້ສິ້ນນະ ຂ້ອຍໃຫ້ລາວ 200,000. ດຽວເຮົາໄປຊື້ສິ້ນ ຜູ້ໜຶ່ງວ່າລາວວ່າຂຶ້ນເຮືອນເຮົາລາວຊິໃສ່. ບໍ່? ໂດຍ. ແຕ່ຍັງບໍ່ທັນຕັດເຈົ້ານະ? ຍັງ. ເອົາ ສຳບາຍດີປ້າລຸງກ່ອນລູກຫຼານ. ສະບາຍດີເດີ ຈົນລືມ. ມາແຕ່ຊົມເຮືອນງາມ ຈົນລືມວ່າສະບາຍດີປ້າລຸງ. ເອົາຈັ່ງຊີ້ ຕັດຢູ່ໃສໄປຕັດນະ? ຢູ່ບ້ານດົງ. ບ້ານດົງນີ້. ເອົາບໍ່ ລະບ່າວຊິເອົາໃຫ້. ເງິນໃຜ? ຮະ? ເງິນໃຜ? ເງິນເຈົ້າຫັ້ນແຫຼະ. ເອົາ ກໍວ່າຢ້ານ ເຈົ້າຢ້ານມັນບໍ່ມີສິ້ນໃສ່ຂຶ້ນເຮືອນງາມນີ້. ຜືນເທົ່າໃດ? 70. ໂດຍ ຂຶ້ນບໍ່ໄດ້ ຖ້າສິ້ນບໍ່ງາມກໍຢ່າ. ຮະ? ບໍ່ມີຊົງເສື້ອກໍຢ່າ ເຮົາມີແລ້ວຊົງເສື້ອເກົ່າເດ້. ຢ້ານຂອງກິນນັ້ນເດ້ ເຂົາຂຶ້ນເຮືອນຂອງກິນຈັກກິນອີ່ຫຍັງ. ຢ້ານບໍ່ມີເງິນຊື້ຂອງກິນ. ໂດຍ. ເອົາເຖາະນາ 70 ພັນໜຶ່ງ. ຂອງກິນບໍ່ແມ່ນ 70 ພັນເດ້. ບໍ່ແລ້ວ ສິ້ນນະ ຢ້ານວ່າຢາກໃສ່ງາມໆ ລະບ່າວຊິເອົາເງິນໃຫ້ແລ້ວໄປຕັດ. ໂດຍ. ໄດ້ບໍ່? ໄດ້. ອະດີ ດີໃຈ. ແທ້ບໍ່ລະບ່າວ? ແທ້ ລະບ່າວຊິຕົວະຫຍັງ? ບໍ່ໄດ້ຫຍອກເດ້. ບໍ່ຫຍອກ ຊ່ຳ 70 ພັນ ລະບ່າວຊິໃຫ້ແສນໜຶ່ງໂລດ. ໂອ້ຍ ດີໃຈ. ເວົ້າດີ ຊ່ຳນັ້ນນະ. ແຕ່ກ່ອນເຈົ້າຕັດເທົ່າໃດເກາະ? ເຮົາບໍ່ເຄີຍຕັດ. ເຮົາບໍ່ເຄີຍຊື້ສິ້ນເດ້ ຫາກັນຊື້ນີ້ແຫຼະ. ຄັ້ງແລກຊ່ຳບໍ່? ໂດຍ. ຊິເອົາເງິນ ແຕ່ກ່ອນແມ່ເຖົ້າຊື້ຢູ່ຜູ້ລະຜືນໜຶ່ງ ຕອນນັ້ນໜູບອກດົນໆແລ້ວ ຕອນສິ້ນນັ້ນມັນສັ້ນ ມັນເປັນນ້ອຍໆອີກ. ມີແຕ່ວ່າ ລະວ່າຊິເອົາເງິນໃຫ້. ໂດຍ. ຈົ່ມເດ້ພີ່ນ້ອງເອີຍ ມື້ວານນີ້ເພິ່ນກໍເວົ້າສູ່ຟັງຢູ່. ແມ່ນບໍ່ ຖ້າຂຶ້ນເຮືອນຕົວຈິງນະ ຂ້ອຍນະ ມ້ຽນສິ້ນກໍມີ ຢືມສິ້ນກໍມີນະ ຊາວ ຕອນເຮົາຂຶ້ນເຮືອນນະ. ຕອນຂຶ້ນເຮືອນຕົວຈິງນີ້ບໍ່? ໂດຍ. ຢືມສິ້ນຊາວ. ໂອ້ຍ ພີ່ນ້ອງເອີຍເນາະ. ແລະເສື້ອເຮົາໃສ່ມື້ນັ້ນນະ 2-3 ປີແລ້ວ. ສາທຸ. ແມ່ເຮົາຊື້ ເຫັນບໍ່ ເຮົາໃສ່ຈົນຂາດນີ້. ມັນເຂີນແຫຼະ. ເຈົ້າພັນໃຫຍ່ລະບາດນີ້. ແຕ່ເຮົາໃສ່ບໍ່ໄດ້ ແຕ່ມັນກໍໃສ່ໄດ້ຢູ່. ເອົາຈັ່ງຊີ້ ດຽວລະບ່າວຊິເອົາເງິນໃຫ້. ໂດຍ. ມາ ຊ່ຳ ໃສ່ເກີບກ່ອນ. ເອົ້າ ເປັນຫຍັງຄືຕົກໄປພຸ້ນບາດນີ້? ເກີບເປັນຫຍັງຄືໄປຕົກລົງຮອດຫັ້ນບາດນີ້? ໂອ້ ກຳລັງຊິນັ້ນພີ່ນ້ອງເອີຍ ໃສ່ຕົວຄອບເທິງໆລະ. ໜ້າກູມີລ້ຽງຕັດກ້ວຍເຫລອ? ຮະ? ໃຜຕັດກ້ວຍ? ສອງຄົນ ໜ້າລາວສອງຄົນ. ໃຜ ລາວຊິໄປຫຍິບສິ້ນນະ ກູມີລະໄປຊິຫຍິບ ກູມີຫຍິບນີ້ແຫຼະ. ອໍ ເກັ່ງອີ່ຫຼີນີ້ພີ່ນ້ອງເອີຍ ຜູ້ ໂອ້ຍ ຫຼາຍ ເບິ່ງ ເບິ່ງ ຊຸມໃຫ້ເບິ່ງກ່ອນພຸ້ນນະ ຜູ້ ນ້ອງລ້ຽງ ລາວວ່າບໍ່ມີເງິນຊິຫຍິບສິ້ນຄືກັນ. ລາວໄປຕັດກ້ວຍ. ສຳບາຍດີ ສຳບາຍດີ ເກັ່ງອີ່ຫຼີນີ້. ບາງເທື່ອລາວໄປຂາຍຢູ່ຫວຽດເດ້. ອັນນີ້ນະ? ໂດຍ. ໂອ້ ໃຊ້ຜືນ 70 ພັນໜຶ່ງ ບໍ່ວ່າຊິບໍ່ມີຕັດ. ບໍ່ມີແທ້. ຮະ? ຜືນ 70 ພັນໜຶ່ງລະ. ແມ່ຂ້ອຍນະຂີ່ກັບປຸ້ຍ ຂ້ອຍນະຂີ່ກັບພຽງ. ເນາະ. ແມ່ຂ້ອຍໄປຫຍິບຄືກັນ. ລ້ຽງກໍໄປຫຍິບ. ຊິພາກັນໄປຫຍິບພ້ອມກັນນີ້. ເຂົາຊື້ມື້ນັ້ນ. ຈັກມື້ນະໄດ້ນະ? ສິ້ນນະ. ຕອນວ່າເພິ່ນໃຫ້ເງິນ. ບໍ່ ອັນຖ້າສົມມຸດເຮົາໃຫ້ເພິ່ນຫຍິບນະ ຈັກມື້ເພິ່ນນັດໄປເອົາ? ມື້ນີ້ກໍໄດ້ ບາງເທື່ອກໍມື້ອື່ນ. ປະມານນີ້. ໂດຍ ຖ້າກໍໄດ້. ເອົາ ບໍ່ຍາກຊັ້ນ 70 ພັນໜຶ່ງບໍ່? ໂດຍ. ດຽວຊິເອົາໃຫ້ ຢ້ານວ່າບໍ່ທັນຂຶ້ນເຮືອນງາມ. ຢາກ ເພິ່ນຊື້ສິ້ນເອງພີ່ນ້ອງ ແລ້ວກະເປັນສີທີ່ເພິ່ນເລືອກ ຫາກເຈົ້າຂອງເລືອກພັດຈັ່ງວ່າຍັງບໍ່ໝັ້ນໃຈຢູ່ວ່າເຈົ້າຂອງ ແຕ່ວ່າມັນບໍ່ເໝາະຕົວເຮົາ ເພາະເຮົາດຳຢູ່. ສີສິ້ນມັນເປັນສີຫຍັງ ຈັ່ງຄືຈັ່ງວ່າດຳ? ຂຽວໆ ເຫຼືອງໆ. ບໍ່? ມັນບໍ່ງາມ. ໄປເອົາໄມ້ແລ້ວມາເບິ່ງ ມານີ້ມາ. ເອົາມາເບິ່ງມາ ເບິ່ງບ່າວຕູນສີນີ້ພີ່ນ້ອງເອີຍ ດູຕົນອີ່ຫຼ້າເພິ່ນ ກໍຊິເອົາເງິນນັ້ນນີ້ແຫຼະ ທີ່ມີຢູ່ນີ້ແຫຼະເນາະ. ມັນກໍບໍ່ແພງເດ້ ບ່າວຕູນຊິໃຫ້ອີ່ຫຼ້າໄປຕັດສິນກ່ອນ. ເຫັນເພິ່ນຈົ່ມຢູ່ມື້ວານນີ້ກໍວ່າ ໂອ້ຍ ລະບ່າວເອີຍ ເຮົາຊິໄດ້ໃສ່ຊຸດງາມຂຶ້ນເຮືອນໃໝ່ຢູ່ບໍ່ ວ່າຊັ້ນ. ເປັນຫຍັງວ່າຖາມເພິ່ນ ເຮົາບໍ່ມີເງິນໄປຕັດສິນວ່າຊັ້ນ ເພາະວ່າເພິ່ນຊື້ມາແຕ່ຍັງບໍ່ທັນຕັດນະພີ່ນ້ອງ. ຕູນຖາມມັນບໍ່ແພງ ບ່າວຕູນກໍເລີຍວ່າຊິເອົາເງິນໃຫ້ອີ່ຫຼ້າເພິ່ນຈັກແສນໜຶ່ງ ເພິ່ນໄປພາກັນໄປຕັດນະ. ເບິ່ງ ລາວວ່າເບິ່ງນີ້ ກັບຊີ້ນແມ່ນີ້ ເບິ່ງ ຊີ້ນເຮົາຂີ້ຫຼາຍຕິ. ເອີ ສີງາມບໍ່ງາມກໍເໝາະແລ້ວກັບສີຜິວເຈົ້ານະ ແຕ່ມັນເຫຼືອງໆ ຂຽວໆ. ບໍ່ ງາມຢູ່. ງາມບໍ່? ເອີ ເຈົ້າກໍຄົນຂາວຢູ່. ບໍ່ເຫັນມັນດຳ ໃສ່ນີ້ມັນກໍເຂັ້ມ ພໍດີກົມກືນ. ບໍ່ຢາກເຂັ້ມ. ມັນຮຸ່ງຫັ້ນນະ ມັນງາມ. ເຈົ້າກໍຄົນ ເອົ້າ ມັນເຂັ້ມດຳ. ບໍ່ແມ່ນສີດຳ. ເຈົ້າບໍ່ເຊື່ອຖາມເບິ່ງ ດຽວທາງລາວບ່າວຊິໃຫ້ພີ່ນ້ອງ FC ເພິ່ນຄອມເມັນບອກ. FC ເອີຍ ຊີ້ນແມ່ຂ້ອຍກັບຊີ້ນຂ້ອຍໃຜງາມ? ເອີ ໃຊ້ຊີ້ນແມ່ເຈົ້ານະ. ໂອ້ຍ ອັນນີ້ ສອງຜືນ ອັນນີ້ບໍ່ຊີ້ນແມ່ເຈົ້ານະ? ໂດຍ. ໂຕນີ້ແຫຼະແຮ່ງຄືຄົນເຖົ້າ. ໂຕໃດ? ນີ້. ນີ້ບໍ່? ເອີ. ມັນຊິຄືຊີ້ນຂີ້ເຖົ້າບໍ່? ມັນອອກອ່ຳໆ ສີມັງຄຸດນະ ສີເປືອກມັງຄຸດ. ຊີ້ນຜູ້ເຖົ້າຕິ? ເໝາະແລ້ວກັບແມ່ເຈົ້ານະ. ໂດຍ. ຂອງໃຜຊະໂຕນີ້? ນີ້ນະ ຄືຊີ້ນອັນນັ້ນ ຊີ້ນປູ ຊີ້ນຫຍັງນະ? ຊີ້ນແມ່ຕູ້ ພໍ່ຕູ້ພຸ້ນແຫຼະ. ເອີ ເຫັນບໍ່ ມັນເປັນແບບນີ້. ໂດຍ ເພິ່ນຕໍ່ບໍ່? ໂດຍ. ມັນກໍງາມເດ້ ບ່ອນນີ້ງາມເດ້. ເໝາະແລ້ວກັບສີຜິວເຈົ້ານັ້ນ. ນີ້ເດ້. ດຽວໃຫ້ປ້າລຸງເພິ່ນຄອມເມັນມາບອກ. ຊີ້ນ ບ່າວຕູນວ່າເໝາະຢູ່ກັບສີຜິວອີ່ຫຼ້າເພິ່ນ. ເຈົ້າກໍບໍ່ແມ່ນຄົນດຳເດ້ ຄົນຂາວ. ງາມ. ເອີ ໃສ່ມັນກໍຮຸ່ງເດ້ນະ. ລອງເບິ່ງດູ ບໍ່ເຊື່ອ ໜິບໆ ໃຫ້ປ້າລຸງເພິ່ນເບິ່ງດູຈັກໜ້ອຍ. ເອີ ນີ້ລະ ເພິ່ນມັນຍັງບໍ່ທັນຕັດເດ້ພີ່ນ້ອງ. ຍັງບໍ່ໄດ້ທັນຕັດ. ຍັງບໍ່ທັນຕັດ. 70 ຊັ້ນບໍ່? ໂດຍ ເພາະເຮົາຍັງບໍ່ໄດ້ຮູ້ເດ້ຕອນນີ້ແຫຼະ. ຕອນນັ້ນເຮົາຫຍິບນະ. ມື້ນັ້ນເຮົາຫຍິບ 70. ລອງຮອບແອວເບິ່ງດູ. ລອງເອົາພັນແອວເບິ່ງດູຈັກໜ້ອຍໜຶ່ງ ເພິ່ນຊິເຫັນເລີຍຫຼອກ ປ້າລຸງເພິ່ນຊິບອກຫຼອກ. ເອີ ແນ່ ລອງເບິ່ງ. ບໍ່ ເຂົາໃສ່ຖົງມັນບໍ່ງາມ. ສີມັນກໍໂອເຄນະ ຢ່າມັນຫຼອກ ບໍ່ເປັນຫຍັງ. ເອີ ນັ້ນແຫຼະ ເອີ ໜິບໆ ເບິ່ງຈັກໜ້ອຍ. ປ້າ ບໍ່ ບໍ່ຕ້ອງໃສ່ກໍໄດ້. ເອີ ເອົາໄດ້ແລ້ວ ສ່ຳນີ້ກໍໄດ້. ງາມ. ເອີ ພັບໄວ້ໂລດ. ເສື້ອນີ້ ນີ້ບໍ່ເສື້ອເຈົ້ານະ? ຄືໜ້ອຍແທ້? ບໍ່ຮູ້ ມັນສັ້ນໂພດເດ້ ມັນໜ້ອຍໂພດ. ຄືຄົນເຕ້ຍໃສ່ ນີ້ກໍນີ້ມືນະ. ໂອ້ ເນາະ ເສື້ອນ້ອຍເບາະ. 3 ປີເລີຍນີ້. ຍືດໄດ້ບໍ່ນີ້? ເພິ່ນຫຍິບເຜື່ອຢູ່ບໍ່ ເບິ່ງ. ເອີ ແກ້ໄດ້ຢູ່ລະຫວານີ້ບໍ່? ນີ້ ເອົາແຂນມັນອອກມາອີກນີ້. ອໍ ສຸດແລ້ວເນາະ. ແຕ່ວ່າສ່ວນໃດ ຖ້າວ່າເສື້ອຜ້າຫຍິບນີ້ ເພິ່ນເຜື່ອໄວ້ ແລ້ວກໍເພິ່ນຊິບໍ່ຕັດດອກ ຫຍິບໄວ້ ແຕ່ວ່ານັ້ນເຮົາຂະຫຍາຍອອກອີກກໍໄດ້ຫັ້ນນະ. ເພາະວ່ານີ້ບໍ່ແມ່ນເສື້ອໄປຕັດ. ຮະ? ນີ້ນະ ເສື້ອເອົາຜົວນີ້ນະ. ເສື້ອເອົາຜົວ ຈຶ່ງວ່າເສື້ອເອົາຜົວ ມັນຕ່າງກັນເດ້ ເອີ ເອີ ນັ້ນແຫຼະເນາະ. ໃຫ້ມັນເປັນແບບນີ້ນະເນາະ. ເອີໆໆ ເນາະ ມັນບໍ່ແມ່ນເສື້ອ. ຮະ? ນີ້ແຫຼະ ຈັກໜ້ອຍດຽວເຮົາຊິເອົາມາ. ເຈົ້າຊິເອົາໂຕໃດຂຶ້ນກ່ອນ? ເອົາບານກ່ອນ. ບໍ່ໄດ້ໃສ່ໄມ້ຜາໂຊລາກ່ອນບໍ່? ເອົາບານກ່ອນຈະງ່າຍ. ເອີ ໂອເຄ ໂອເຄ. ຄິດວ່າເຈົ້າຊິເອົາໄມ້ຜາໂຊລາຂຶ້ນກ່ອນຊັ້ນດອກ. ນີ້ເຊັ່ນນີ້ເວົ້າຄະລາກັນ ໃຜຍ້ອງມັນກໍມັນເອົາ ໃຜບໍ່ໄດ້ຍ້ອງມັນກໍບໍ່ຄະລາ. ບໍ່ ງາມແລ້ວເດ້. ແມ່ນ ຖ້າໃຜວ່າຂີ້ຮ້າຍກໍເອົາ. ງາມແລ້ວ ງາມແລ້ວ ຄັກແລ້ວນີ້ນະ. ມັນແຫຼະງາມບໍ່ງາມ. ສີເໝາະແລ້ວ. ໃນເລື່ອງແຫຼະ ງາມ. ແຕ່ນີ້ນະ ເຂົາວ່າແມ່ນດອກ ເສື້ອຜ້າຕາກ ເສື້ອຜ້າຕາກມັນງາມ. ຮະ? ຢາກໄດ້ສີບົວ. ຍັງຊະ? ນີ້ບໍ່ແມ່ນເສື້ອຜ້າຕາກ ເສື້ອເຂົາເອົາຜົວ. ເສື້ອເຂົາເອົາຜົວ. ໂດຍ. ເສື້ອແຕ່ງງານນີ້ບໍ່? ໂດຍ. ໂອ້ຍເນາະ ວ່າບໍ່ໄດ້ຜົວໃສ່ບໍ່ໄດ້ບໍ່? ມັນບໍ່ຄືບໍ່? ມັນບໍ່ຄືນີ້. ແຕ່ມັນກໍງາມຢູ່ ຂ້ອຍເຫັນ. ໂອ້ຍເນາະ. ມັນເໝາະກັບຂ້ອຍ. ເອົາເຂົ້າເອົາອອກ. ເອົາເຂົ້າເອົາອອກ. ອ້າວ. ຢາກໃຊ້ບໍ່? ຢາກໃຊ້ບໍ່ເຈົ້າກະ? ໄດ້. ຢາກໃຊ້ບໍ່ເຈົ້າກະ? ຊິ້ນນີ້ 150,000 ໄດ້ບໍ່ໃຊ້. ບໍ່ມີຊິ້ນໃໝ່ເດ້ ຢາກໃຊ້ຢູ່. ຢາກໃຊ້ຢູ່. ຊິ້ນນັ້ນນະ ຍາມວຽກງານກໍຢາກໃຊ້ຢູ່ ແບບວ່າບໍ່ໄດ້ວຽກງານຫຍັງກໍ ເກັບໄວ້. ແມ່ນ. ນີ້ເສື້ອແບບນີ້ໃຫ້ຫຼາຍ. ນຸ່ງຊິ້ນນີ້ໄດ້ 30 ປີ ເອົາໄວ້. ວ່າ ແບບວ່າຊິ້ນແບບວ່າທຳມະດາ. ນີ້ເປັນຊຸດນີ້ງາມ. ໄປຂໍນຳວຽດກະໄປໄຮ່ໄປສວນ. ບ່າວນີ້. ໃສ່ ເບິ່ງ ຫັນມາໃຫ້ເບິ່ງ. ຊຸດຂອງເພິ່ນ ງາມ ຄັກ. ຊຸດເທົ່າໃດນະ? ເອົາ ບໍ່ຮູ້ເດ້. ໂອ້ ແພງເດ້ນະ. ແພງ. ລາຄາສູງຢູ່. ຄົນໃສ່ຫຼາຍ. ຄົນໃສ່ຫຼາຍ. ເອົາ ມີແຕ່ວ່າຄຳເຈົ້າຊິໄປແລ້ວ ລະບ່າວຊິເອົາເງິນໃຫ້. ສະບາຍດີເອື້ອຍ ສະບາຍດີ. ນີ້ ຊຸດຕົວນີ້ເພິ່ນງາມ ຂ້ອຍເຫັນ. ໃສ່ເບິ່ງ. ໂອ້ຍ ອັນນີ້ ໂອ້ຍ ຢາກໄດ້ນີ້ເດ້. ໂອ້ ຄົນໃສ່ບັກຫຼາຍໆເດ້ ຊຸດນີ້. ນີ້ບໍ່? ງາມ. ໂອ້ ຄັກແລ້ວ. ໂອ້ຍ ຢາກໄດ້ຊຸດນີ້ເດ້ ຖ້າເພິ່ນເຫັນ. ເຮັດໄດ້ຊັ້ນ? ຊຸດເທົ່າໃດນະ? ໂອ້ ເຮົາບໍ່ຮູ້. ເຮົາບໍ່ຮູ້. ໂອ້ ແພງເຕີບເດ້ນະ. ຄົນໃສ່ບັກຫຼາຍໆເດ້. 3-4 ແສນພຸ້ນບໍ່ຈັກ. ກວ່າ. ກວ່າແລ້ວເນາະ. 6-7 ແສນພຸ້ນບໍ່ຈັກເນາະ. ມັນອີງຕາມເນື້ອຜ້າເນາະ. ໂດຍ. ອີງຕາມເນື້ອຜ້າ ຜ້າງາມ ແພງາມ ມັນກະແພງພີ່ນ້ອງ. ໂອເຄ. ຖ້າຂ້ອຍເຫັນຊຸດນະ ສອງສາມຊຸດຢູ່ ງາມຊຸດຕົວນີ້. ແບບນີ້ເຂົາເອີ້ນຊຸດໄປຕັດ ນີ້ເຂົາເອີ້ນຊຸດແຕ່ງງານເດ້. ໂອ້ຍ ກົວເດ້ ເຂົາເອີ້ນຊຸດແຕ່ງງານບໍ່ຕົວນີ້? ໂດຍ. ເສື້ອຕົວນີ້ໄດ້ 2-3 ປີ. ບໍ່? ແມ່ນ. ເສື້ອຕົວນີ້? ແມ່ນ. ຊື້ໃຫ້ອີ່ຫຼ້າເພິ່ນນີ້ບໍ່? ບໍ່ ເສື້ອຕົວເອງແຫຼະ. ເສື້ອເຈົ້າເອງ? ແມ່ນ. ລູກຈົນໄດ້ໃສ່? ແມ່ນ. ປ້າ ເສື້ອຕົວເອງ. ຄັກເດ້ນີ້ສານີ້. ຍາມວຽກງານເດ້ເອື້ອຍ. ນີ້ ຫຼາຍຊຸດຢູ່ເດ້. ນ້າບ່າວ ນ້າບ່າວຄິດວ່າເລື່ອງຊຸດ ສີ່ຊຸດນີ້ໃຜຕົວໃດງາມ? ຂ້ອຍເຫັນວ່າຕົວນີ້ງາມ ຢາກລອງນີ້. ແລ້ວແຕ່ຜູ້ໃສ່ ແລ້ວແຕ່ຜູ້ມັກຫັ້ນແຫຼະເນາະ. ຄັນບໍ່ໄດ້ວຽກບໍ່ໄດ້ງານກໍເອື້ອຍເອົາໄວ້. ເກັບໄວ້ເນາະ ປະຢັດເດ້ພີ່ນ້ອງ. ນີ້ແບບນີ້ເຂົາເອີ້ນຊຸດໄປຕັດ ເຫັນບໍ່? ຂ້ອຍຢາກໄດ້ຕະຫຼອດ. ໂອ້ ອັນນີ້ນະ ໂທນນ້ຳຕານ. ບໍ່ເຫັນຊຸດແບບນີ້ ບໍ່ເຄີຍໃຜໃສ່ ເພາະວ່າເປັນຜູ້ສາວ. ນີ້ນະ ຊຸດເຂົາແຕ່ງງານເຂົາໃສ່ຊຸດແບບນີ້ນະ. ຜູ້ສາວນີ້ໃສ່ບໍ່ໄດ້ເນາະ. ເພາະຖ້າເຂົາແຕ່ງງານໃຄແນ່. ນີ້ນະ ສົມບັດແມ່ຝາກຕໍ່ລູກໄດ້ກໍວ່າໄດ້ເນາະ. ນີ້ເຫັນບໍ່ ມັນເປັນແບບນີ້ ຜ້າມັນເປັນແບບນີ້. ຊິໃສ່ໄດ້ກໍຕໍ່ເມື່ອມີລູກມີຜົວ ແມ່ນບໍ່? ໂດຍ. ໂອ້ຍເນາະ ເຈົ້າກໍຊ່າງເວົ້າແທ້ເດ. ເອົ້າ ບໍ່ ຊຸດແບບນີ້ບໍ່ເຄີຍໄປໃສ່ເລີຍ ນີ້ເຂົາໃສ່ ຊຸດນີ້ຫາກໍອອກມາ ງາມໆເລີຍ ງາມໆເລີຍ. ມີແຕ່ຄົນດຽວ ເສັ້ນຕົວດຳ ຫຼືຕົວຂາວນີ້ກັບເສັ້ນເຫຼືອງ. ອ້າວ ສິ້ນແບບນີ້ມັນບໍ່ມີເດ້ ຫາກໍອອກເດ້ ຄືແບບນີ້. ບໍ່ ແຕ່ຂ້ອຍວ່າຢາກ ເຂົາວ່າສິ້ນຜູ້ເຖົ້າເດ້. ແບບໄປແຂກໄປຫຍັງກະ ເປັນຜູ້ເຖົ້າ ລັກອາຍຢູ່ເສັ້ນຕົວເກົ່າ. ໂອ້ ແມ່ເຮົາຫາກໍຊື້ເດ້ ແຕ່ຂ້ອຍຫາກໍຊື້ຕົວເອງວ່າ. ພື້ນເທົ່າໃດເຈົ້າຊື້? ແສນໜຶ່ງ. ພື້ນລະແສນ. ໂດຍ. ກໍໂອເຄ ພື້ນລະແສນ ສອງພື້ນ 200,000. ໂດຍ. ນ້ອງລ້ຽງນະພື້ນໜຶ່ງ ລາວນະສີແບບນີ້ບໍ່? ສີ. ເອົາ ມີແຕ່ວ່າຕາມທີ່ລາວເວົ້າ. ເອົາ ລາວນະເລືອກ ກໍຂ້ອຍວ່າຊິເລືອກໃຫ້ ຂ້ອຍຍັງເລືອກ ລາວນະເລືອກໄວໂພດ. ອູ້ ລາວເຮັດສີງາມກວ່າຂ້ອຍ. ເອົາ ໂອເຄຊັ້ນພີ່ນ້ອງເອີຍ ທາງບ່າວຕູນ ລາວບ່າວໃຫ້ຄຳໝັ້ນສັນຍາແຫຼະ ມີແຕ່ວ່າບັດອັນເຈົ້າໄປບ້ານດົງກະຖືສິ້ນໄປນຳ ແລ້ວກະໄປວັດ ແລ້ວກະຕັດເລີຍ. ໂດຍ. ເດີ ດຽວບ່າວຊິເອົາເງິນໃຫ້. ແມ່ເຈົ້າເດ? ແມ່ຂ້ອຍໄປຕັດຄືກັນ. ແມ່ກໍຢາກຕັດຢາກໃສ່ຄືກັນບໍ? ຜືນໜຶ່ງເທົ່າໃດ? 70 ບໍ? ໂດຍ. ສອງຜືນກໍ 140,000. ໂອ້ 19,000. ເອີ ອີຫຍັງມັນກໍແພງ ເຮັດໄດ້ຊະ ກໍບໍ່ວ່າແຫຼະ ທຸກສິ່ງທຸກຢ່າງເນາະ ມັນກໍແພງ ກໍຂຶ້ນຕາມນັ້ນແຫຼະເນາະ ກໍບໍ່ເປັນຫຍັງດອກ. ດຽວເບິ່ງລະວ່າຊື້ອຸປະກອນມັນເຫຼືອແລ້ວຊິເອົາເງິນໃຫ້. ໂດຍ. ຊື້ພວກບານພັບ ພວກອັນນີ້ຕ່າງໆ ອັນໃສ່ເຮືອນເຈົ້ານີ້ໃຫ້ມັນເຫຼືອກ່ອນເດີ. ໂດຍ. ມາ ດຽວລະບ່າວຊິເອົາເງິນໃຫ້. ໂດຍ. ໂອເຄ ໄດ້ຢູ່ດອກ 70 ພັນໜຶ່ງ. ບອກເລກລະບ່າວແມ້. ອ້າວ ບໍ່ຮູ້ ບໍ່ຈື່. ບອກແມ້ ເທື່ອລະບ່າວຖືກນີ້ ຫ້ວຍ ໄດ້ຊຸດໃໝ່ຍ້ອນໄດ້ນະ. ບໍ່ໄດ້ພັນຫຍັງບໍ່? ບໍ່ພັນຊ້ຳ. ແຕ່ເຮົາບໍ່ຮູ້. ຈຳບໍ່ໄດ້ຊ້ຳ. ໂດຍ. ເຮົາບໍ່ຮູ້ກ່ອນລະ. ເອີ ໄປ ດຽວຂຶ້ນໄປເບິ່ງຢູ່ເທິງພຸ້ນຈັກໜ້ອຍລະ. ງາມໆ ພີ່ນ້ອງເອີຍ. ໂອ້ຍ ໄດ້ໝໍ້ຈໍ້ຈັ້ນມາແລ້ວ ເຮືອນອີ່ຫຼ້າເພິ່ນກໍໄດ້. ບໍ່ຕູນກັນ ມື້ວານນີ້ກໍມາລະ ຮ້ານມັນປິດ ກໍຊິວ່ານີ້ ບໍ່ໄດ້ອັນໄດ້ພວກເຄື່ອງບານພັບອີ່ຫຍັງຂອງເພິ່ນ. ແລ້ວນຶກວ່າເພິ່ນຊິໃສ່ໄມ້ຜາເຊື້ອລາກ່ອນ ວັນນີ້ວ່າຢາກໃສ່ບານປະຕູກ່ອນວ່າຊັ້ນ. ມາ ໃສ່ກໍໃສ່ ດຽວບໍ່ຕູນຈັດການໃຫ້. ຮຶບ ຂະຫຍາຍຕົວນັ້ນ. ໂອ້ຍ ໂອ້ຍ. ເອີ ໝໍ້ລະບາດ. ບໍ່ຕູນກໍລືມຊື້ອັນນັ້ນມາຕ້ອນເພິ່ນ ລະບ່າວລືມຊື້ນ້ຳມາຕ້ອນເພິ່ນ. ເອີ. ຈິ້ມເປີຍໂລດຈັ່ງ. ມາແມ່ນ 20. 20. ກໍເລີກເອົານະ. ມື້ວານນີ້ມາລະ ພໍດີຝົນຕົກວ່າຊັ້ນ ກໍເລີຍແວະໃນຮ້ານເພິ່ນ ເພິ່ນບໍ່ມີ ກໍເລີຍໄດ້ແຕ່ບານນີ້ມາໃຫ້. ເອີ ຕົວນີ້ແຫຼະ ເອົາຕົວນັ້ນຂຶ້ນມາ. ເປັນ 20 ເລີຍ. ລື່ນໜ້ອຍໜຶ່ງ. ພໍດີຢູ່ວ່າບານເຮົາສັ່ງມາ. ເອີ ໂອເຄຊະ ຢ້ານວ່າມັນບໍ່ພໍດີແລ້ວ ເຮົາຊິລົງໄປປ່ຽນໃຫ້. ໂອ້ ຕົກໃຈ. ຫຍັງຕົກໃຈ? ຄິດວ່າຖືກຜົວ. ໂອ້ຍ ເນາະ ພີ້ ນອນຢູ່ມຸມນີ້ບາດ ຄັກ. ເປີດປະຕູມາພຸ້ນ ແນມເຫັນບໍ່ຕິບແຖວນີ້. ເໝາະລະ. ຕາເລີຍ ຕາເລີຍ. ຕົວນັ້ນຊິແລ້ວແລ້ວ. ຢຽບໂຮມເດີກ່ອນ. ໄປຢຽບມັນກໍຍາກ. ໄປ ມີແຕ່ລະບ່າວຊິໄປເບິ່ງອັນນີ້ໃຫ້ເພິ່ນກ່ອນ. ລະບ່າວຊິໄປເບິ່ງເຄື່ອງອຸປະກອນໃຫ້ເພິ່ນກ່ອນ. ຕົວພວກບານພັບ ກອນລັອກ ແລ້ວກໍຫູຈົງຫູຈັບນີ້ແຫຼະ. ໂອເຄເດີ. ໂອເຄ ສະບາຍດີລະ. ມາ ໄມ້ລະບ່າວ. ເອີ ອ້າວ ນີ້ຫາຍບາດນີ້ ໄມ້ລະບ່າວ ຮຽມຈັກ. ໂອ້ ຕົກໃຈເບິດ. ໂອ້ຍ ໄມ່ໄດ້ ໄມ້ລະບ່າວ ຢ້ານແລ້ວເນາະ. ເອົາ ໂອ ໂອເຄ ໂອເຄ ໄປ ດຽວໄປເບິ່ງໃໝ່ເດີ ຊ່າງແຫຼ້ເດີ. ໂອເຄ ໂອເຄ ໄປ ພີ່ນ້ອງເອີຍ ບໍ່ຕື່ນ ອັນນີ້ກ່ອນ ໄປເບິ່ງກ່ອນ ພວກນີ້ແຫຼະ ບານພັບຕົວນີ້ແຫຼະ ມາຊ່ອຍກັນຫຼາຍໆຄົນເນາະ. ອຶບ. ໄປ ພີ່ນ້ອງເອີຍ ບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ທີ່ຄອຍເປັນກຳລັງແຮງໃຈ ແລະ ຮັບເບິ່ງຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ສຳບາຍດີເດີ.